ພາຍຸໂຕເກົ່າຫາກະຫວິດໄປ ພາຍຸໂຕໃໝ່ຊິມາອີກແລ້ວທ່ານຜູ້ຊົມ. ທາງກົມອຸຕຸວິທະຍາເພິ່ນໄດ້ອອກມາເຕືອນກ່ຽວກັບພາຍຸທີ່ຊື່ວ່າພາຍຸເຜິງເຊິນ ທີ່ຈະມາທາງປະເທດລາວ ເນັ້ນໜັກຄື 10 ແຂວງ ຕັ້ງແຕ່ວັນທີ 23 ຕຸລາ ຫາວັນທີ 24 ຕຸລາ. ອັນນີ້ແມ່ນເປັນການແຈ້ງການຈາກກົມອຸຕຸວິທະຍາ, ຂ້າພະເຈົ້າຈະອ່ານສະຫຼຸບເລີຍເນາະ ແບບສະຫຼຸບແບບໃຫ້ເຂົ້າໃຈງ່າຍກັນເລີຍເນາະ. ທາງກົມອຸຕຸວິທະຍານີ້ເພິ່ນອອກມາເຕືອນເນາະ ກ່ຽວກັບພາຍຸເຜິງເຊິນ ເພາະວ່າມັນຈະມາຈາກທາງປະເທດຈີນຕອນເໜືອລົງມາຫາຕອນໃຕ້ເນາະ ແລະ ຕອນປະມານວັນມື້ນີ້ ຂອງມື້ນີ້ແຫຼະ ພາຍຸເຜິງເຊິນນີ້ແມ່ນຈະເຂົ້າມາທາງແຂວງກວາງຕຸ້ງຂອງປະເທດຈີນເນາະ ແລະ ວັນທີ 21 ຕຸລານີ້ແມ່ນພາຍຸລູກນີ້ຈະມີກຳລັງແຮງເພີ່ມຂຶ້ນເລັກນ້ອຍ ແລະ ຈະສືບຕໍ່ເຄື່ອນໄປທາງແຄມຝັ່ງເກາະໄຫໜານຂອງວັນທີ 22 ຕຸລາ 2025 ເນາະ ແບບຄືວ່າວັນທີ 22 ຕຸລານີ້ແມ່ນມັນຈະໄປທາງໄຫໜານ, ມື້ນີ້ຈະຢູ່ກວາງຕຸ້ງ ແລະ ຈະພັດໄປໄຫໜານອີກໃນວັນທີ 22 ຕຸລາເນາະ ແລະ ບັດນີ້ຈາກນັ້ນຈະສືບຕໍ່ເຄື່ອນທີ່ມາທາງພາກກາງ ແລະ ພາກໃຕ້ຂອງປະເທດຫວຽດນາມ ແລະ ພາຍຸໂຮນີ້ຈະສົ່ງຜົນກະທົບຕໍ່ພາກກາງ ແລະ ພາກໃຕ້ຂອງປະເທດລາວເຊັ່ນກັນ. ທາງລາວເຮົານີ້ກໍຖືວ່າໄດ້ຮັບຜົນກະທົບກໍຄ້າຍໆກັບພາຍຸດີເປຣສຊັນ ແລະ ພາຍຸອັນບົວລອຍທີ່ເຂົ້າມາເນາະ, ມັນຈະເຂົ້າທາງຈີນ ທາງຟີລິບປິນ ແລ້ວມັນຈະມາຫວຽດ ມັນກໍຈະສົມທົບເຂົ້າມາທາງປະເທດລາວເຮົາກັນເນາະ. ແລະ ແຂວງທີ່ວ່າຈະຕ້ອງໄດ້ຕຽມຮັບມືເນາະ ກັບພາຍຸເຜິງເຊິນນີ້ມີແຂວງນະຄອນຫຼວງວຽງຈັນ, ແຂວງໄຊສົມບູນ, ວຽງຈັນ, ບໍລິຄຳໄຊ, ຄຳມ່ວນ, ສະຫວັນນະເຂດ, ສາລະວັນ, ເຊກອງ, ຈຳປາສັກ ແລະ ອັດຕະປື ພາຍໃນວັນທີ 23 ຫາ 24 ຕຸລາ 2025 ນີ້ ຕ້ອງໄດ້ຕຽມການຮັບມືໄວ້ເນາະ.